ກ່ອນອື່ນໝົດເນາະ ນ້ອງຂໍແນະນຳໂຕ ນ້ອງເອງມີຊື່ວ່າ ທ້າວຄຳພຸດເນາະ. ສະບາຍດີ ນ້ອງຊື່ນາງນ້ອຍ ມາຈາກບ້ານນ້ຳປຸກ ເມືອງຫ້ວຍຊາຍ ແຂວງບໍ່ແກ້ວ. ໄດ້ມາເຮັດວຽກຢູ່ນີ້ຍ້ອນມີໝູ່ແນະນຳມາ. ກ່ອນຊິມາເຮັດວຽກຢູ່ນີ້ແມ່ນນ້ອງໄດ້ຮຽນຈົບສິລະປະມາ. ຫຼັງຈາກທີ່ຮຽນຈົບແລ້ວ ທາງເຂດເພິ່ນໄດ້ເປີດຮັບສະໝັກ ກະພໍດີວ່າເຫັນ ກະເລີຍວ່າເຂົ້າມາສະໝັກ ກະເລີຍວ່າໄດ້ມາເຮັດວຽກຢູ່ນີ້ຈົນຮອດປັດຈຸບັນນີ້. ການເຂົ້າວຽກ ການເຮັດວຽກນີ້ແມ່ນເຮົາຈະເຮັດວຽກເປັນມື້ ໝົດມື້ເລີຍ. ເຂົ້າວຽກແມ່ນຕອນເຊົ້າແມ່ນ 9 ໂມງ ເລີກວຽກຕອນແລງແມ່ນ 5 ໂມງເຕັມ. ທຸກໆອາທິດ ຫຼືວ່າ 2 ອາທິດ ເຮົາຈະປະດິດບົດຟ້ອນໃໝ່ຂຶ້ນມາເລື້ອຍໆ. ບາງຊ່ວງທີ່ວ່າກຽມງານ ເຊັ່ນວ່າງານເທດສະການດົງງິ້ວບານ ເຮົາກະຊິມີການຝຶກຊ້ອມບົດໃໝ່ຂຶ້ນມາເພື່ອນຳໃຊ້ໃນງານດັ່ງກ່າວ. ວຽກງານຂອງເຮົາແມ່ນ ເຮົາຈະໄດ້ນຳໃຊ້ຢູ່ສອງພາກສ່ວນເນາະ ກໍຄືສະແດງສິລະປະ ແລະ ຕ້ອນຮັບແຂກການນຳ. ສະແດງສິລະປະແມ່ນເຮົາຈະໄດ້ສະແດງໃນງານ ຢ່າງເຊັ່ນວ່າ ກໍຄືງານໃຫຍ່ເນາະ ກໍຄືບຸນເທດສະການດົງງິ້ວບານ ແລ້ວກໍງານທົ່ວໆໄປພາຍໃນເຂດ ຫຼືວ່າພາຍໃນສະໜາມກອບແມ່ນ ຄັນວ່າມີແຂກມາ ຫຼືວ່າມີການແຂ່ງຂັນຕີກອບຫຍັງຕ່າງໆ ແມ່ນທາງເຮົາຊິໄດ້ໄປສະແດງໃນງານລ້ຽງຕ່າງໆ. ນອກຈາກຟ້ອນແລ້ວ ເຮົາຍັງມີການຊ້ອມເສບດົນຕີພື້ນເມືອງ ເພື່ອວ່າໄປນຳໃຊ້ໃນງານຕ່າງໆ, ງານໃຫຍ່ງານນ້ອຍ ເຮົາສາມາດນຳໃຊ້ເຂົ້າໃນນັ້ນໄດ້ເຈົ້າ. ຫຼັກໆກະແມ່ນສາຍສຳພັນລາວຈີນ. ໂດຍ ຮູ້ສຶກດີໃຈ ແລະ ປະທັບໃຈຫຼາຍທີ່ໄດ້ມາພົບປະໝູ່ໃໝ່ໆເນາະ, ໄດ້ຄວາມຮູ້ໃໝ່ໆຈາກໝູ່ໃໝ່ໆ. ສ່ວນຫຼາຍໝູ່ທີ່ມາເຮັດວຽກຢູ່ນີ້ກໍຈະເປັນໝູ່ທາງພາກເໜືອຂອງເຮົາ, ກໍຈະມີທາງຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ, ຜົ້ງສາລີ, ຢູ່ນະຄອນຫຼວງກໍມີມາເຮັດວຽກຢູ່ນີ້ຄືກັນເຈົ້າ. ເລື່ອງສະຫວັດດີການດີເລີຍ, ດີຫຼາຍເລີຍແຫຼະ, ເພາະວ່າການເປັນຢູ່, ຫໍພັກ, ບ່ອນຢູ່ອາໄສແມ່ນດີເລີຍ, ມີຢູ່ໃຫ້ພ້ອມ, ອາຫານການກິນມີໃຫ້ສາມຄາບເລີຍ, ເງິນເດືອນແມ່ນສູງ. ຫຼັງຈາກທີ່ໄດ້ມາເຮັດວຽກຢູ່ນີ້, ຊີວິດຂອງນ້ອງ, ການເປັນຢູ່ຂອງນ້ອງຫັ້ນແມ່ນດີຂຶ້ນ, ແລ້ວກະທາງຄອບຄົວ, ການເປັນຢູ່ຂອງທາງຄອບຄົວແມ່ນ ນ້ອງສາມາດແບ່ງເບົາພາລະທາງຄອບຄົວໄດ້ຫຼາຍ ຍ້ອນວ່າເຂົ້າມາເຮັດວຽກຢູ່ນີ້. ໃນອະນາຄົດນະ ຄັນບໍ່ຢາກໃຫ້ວັດທະນະທຳການຟ້ອນຂອງລາວເຮົານີ້ເນາະ ສູນຫາຍໄປ, ນ້ອງຢາກເຜີຍແຜ່ວັດທະນະທຳນີ້ດ້ວຍການຝຶກສອນ, ບໍ່ວ່າຈະເປັນຕົວຈິງ ຫຼື ຢູ່ໃນໂລກອອນລາຍກໍໄດ້, ເພື່ອບໍ່ໃຫ້ຈາງຫາຍໄປ.